ມາທຸກຄົນກິນເຂົ້ານຳກັນພີ່ນ້ອງ. ອາຫານກໍບໍ່ມີຫຍັງພີ່ນ້ອງ ເພາະວ່າມີຕຳໜໍ່ໄມ້ພີ່ນ້ອງເນາະ ຊຸບໜໍ່ໄມ້ ວ່າງ່າຍໆພີ່ນ້ອງ. ແລ້ວກໍມະເຂືອພີ່ນ້ອງເອີຍ ບໍ່ມີ ທີ່ວ່າໃຈວາຍເຮົາ. ມາເຈົ້າເນນເດີ. ເອົາ ກັບທັກທາຍສະບາຍດີເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວພີ່ນ້ອງ. ກໍບໍ່ມີຫຍັງພີ່ນ້ອງ ແບບວ່າບ່າວຄອນຊິອອກເສຍຫຍ້າ ແບບວ່າໄປສົ່ງແຮງເຂົາເຈົ້າເນາະພີ່ນ້ອງເນາະ ແຮງພີ່ນ້ອງພີ່ນ້ອງ. ຫຼັງຈາກບ່າວຄອນສົ່ງແຮງແລ້ວ ມື້ອື່ນມື້ຮືບ່າວຄອນຊິເສຍຫຍ້າບ່າວຄອນເອງເນາະພີ່ນ້ອງເນາະ. ຕອນນີ້ກໍບັນຍາກາດຢູ່ແຄມທາງ ບ່າວຄອນກຳລັງຍ່າງໄປຫາສວນເພິ່ນເນາະພີ່ນ້ອງ. ຕອນນີ້ກໍຍັງຢູ່ຖຽງນາບ່າວຄອນພີ່ນ້ອງ ຢູ່ສວນບ່າວຄອນເນາະພີ່ນ້ອງເນາະ. ເຮົາໄປຕາມກັນເລີຍເນາະ ທີ່ເສຍຫຍ້າເປັນຈັ່ງໃດພີ່ນ້ອງ ແບບວ່າເສຍຫຍ້າສວນມັນເນາະ ແບບວ່າເສຍຫຍ້າໃຫ້ຕ່າງຫາກພີ່ນ້ອງ. ຕອນນີ້ກໍບ່າວຄອນຍ່າງໄປສວນເພິ່ນພີ່ນ້ອງ ເສັ້ນທາງປະມານນີ້ເດີພີ່ນ້ອງເນາະ. ບັນຍາກາດເຢັນໆ ພີ່ນ້ອງ ມື້ນີ້ ເພາະວ່າບໍ່ມີຝົນຕົກເລີຍພີ່ນ້ອງເນາະ ແຕ່ວ່າຫຼາຍມື້ແລ້ວບໍ່ໄດ້ຕົກ ເປັນທິດພຸ້ນພີ່ນ້ອງເອີຍ. ແຕ່ວ່ານາກໍຍັງບໍ່ໄຖຂຸດພີ່ນ້ອງ ແບບວ່ານ້ຳບໍ່ມີພີ່ນ້ອງ ແລ້ວກໍເຂົ້າໄຮ່ກໍຕາຍເບິດ ໝົດບ້ານ ວ່າງ່າຍໆ ພີ່ນ້ອງເນາະ. ແຕ່ວ່າເຂດເມືອງນອງນີ້ຝົນຕົກຍາກປີນີ້ພີ່ນ້ອງ. ແຕ່ເກົ່ານີ້ດຳແລ້ວນາເນາະ ປີກາຍນີ້ດຳແລ້ວນາ ປີນີ້ເພາະວ່າຝົນຕົກກໍບໍ່ມີພີ່ນ້ອງເອີຍ ແບບວ່າຝົນຟ້າອາກາດປ່ຽນແປງພີ່ນ້ອງ. ເອົາ ໄປຕິດຕາມກັນເລີຍພີ່ນ້ອງເນາະ. ຕອນນີ້ກໍບັນຍາກາດຮອດແຄມທາງແລ້ວພີ່ນ້ອງ. ຕອນນີ້ກໍບ່າວຄອນຮອດສວນບ່າວຄອນພີ່ນ້ອງ ເຫັນບໍ່ ເຫັນວ່າສວນບ່າວຄອນນີ້ຕາຍເບິດມັນພີ່ນ້ອງ. ນີ້ພີ່ນ້ອງເນາະ ບັນຍາກາດຕອນເຊົ້າພີ່ນ້ອງ ຕາຍເບິດ ເພາະວ່າບໍ່ມີຝົນຕົກ ບ່າວຄອນປູກເນາະພີ່ນ້ອງເນາະ. ແຕ່ປູກໄດ້ບໍ່ເທື່ອໜຶ່ງ ບໍ່ແຮງຕົກພີ່ນ້ອງ. ເບິ່ງນີ້ພີ່ນ້ອງ ເຫັນບໍ່? ຈັກຊິກົນຫຍັງປີໜ້າພີ່ນ້ອງເອີຍ. ຕາຍເບິດພີ່ນ້ອງ ຝັ່ງນີ້ກໍຕາຍ ຫຍ້າເກີນແຮງເລີຍພີ່ນ້ອງ. ແຕ່ມັນນີ້ຍັງບໍ່ໃຫຍ່ພີ່ນ້ອງເນາະ. ຫຼັງຈາກບ່າວຄອນເອົາແຮງເຂົ້າແລ້ວເນາະ ສົ່ງແຮງເຂົ້າແລ້ວພີ່ນ້ອງ ແລ້ວກໍບ່າວຄອນເລີ່ມເສຍຫຍ້າບ່າວຄອນນີ້ເລີຍພີ່ນ້ອງ. ນີ້ຕາຍເບິດສວນມັນເນາະພີ່ນ້ອງ. ໃຜກໍຕາຍໝົດ ບໍ່ແມ່ນຜູ້ດຽວບ່າວຄອນພີ່ນ້ອງ. ໝົດບ້ານໝົດເຂດເມືອງນອງນີ້ບໍ່ຕົກຈັກເທື່ອພີ່ນ້ອງເນາະ. ນີ້ພີ່ນ້ອງ ວ້າ ຕາຍແຮງອີ່ຫຼີພີ່ນ້ອງ. ອັນນີ້ກໍສວນບ່າວຄອນພີ່ນ້ອງ ແມ່ວ່າສວນຕົວນັ້ນແຫຼະ ທາງນີ້ໄຄແນ່ທາງເທິງພີ່ນ້ອງເນາະ ພໍໄດ້ງາມແນ່. ແຕ່ວ່າບັນຍາກາດແບບວ່າຝົນຟ້າອາກາດນີ້ຮອດລະດູເດືອນ 9 ຢູ່ເນາະ ແບບວ່າມັນຕາຍເດ້ ແຕ່ງາມຢູ່ຕອນນີ້ ແຕ່ວ່າເດືອນ 9 ນີ້ມັນຕາຍ ເພາະວ່າຝົນຕົກແຮງພີ່ນ້ອງ. ຕອນນີ້ກໍບ່າວຄອນຮອດແບບວ່າສວນເຂົາເຈົ້າ ແບບວ່າຕອນສວນບ່າວຄອນຊິໄປສົ່ງແຮງແລ້ວເນາະ. ໂຕນີ້ນະພີ່ນ້ອງ ເຫັນບໍ່ ເຂົາເຈົ້າປັກເອົາພີ່ນ້ອງ ຄືບ່າວຄອນປັກສວນໂຕບ້ານ ຢູ່ບ້ານເຖົ້າບ່າວຄອນນະພີ່ນ້ອງເນາະ. ງາມເດ້ມັນພີ່ນ້ອງ ເຫັນບໍ່ພີ່ນ້ອງ ງາມອີ່ຫຼີຕົ້ນມັນນີ້ພີ່ນ້ອງ. ສວນໂຕນີ້ແຫຼະບ່າວຄອນຊິເສຍຈັກໜ້ອຍພີ່ນ້ອງເນາະ ເສຍຫຍ້າພີ່ນ້ອງ. ໄປຕາມກັນເລີຍພີ່ນ້ອງ. ປານເອີຍ ເອີ ປານ ພຸ້ນ ເຈົ້າຂອງສວນເນາະພີ່ນ້ອງເນາະ ເສຍກ່ອນ ລາວມາແຕ່ເຊົ້າພີ່ນ້ອງ. ໂອ້ ເອົາ ງາມເດ້ມັນຕົ້ນເພິ່ນນີ້ ຫົວໃຫຍ່ຈັກໜ້ອຍ ເພາະວ່າທາງແລ້ວຕ້ອງປັກເນາະ ສຽບປັກ ສຽບປັກໃສ່ພີ່ນ້ອງ. ນີ້ເຈົ້າຂອງສວນພີ່ນ້ອງ ເພິ່ນມາແຕ່ເຊົ້າ ດຸອີ່ຫຼີພີ່ນ້ອງເອີຍ. ກໍເອີ້ນຕາດອງເນາະ ລາວເນາະ. ໂອ້ໂຫ ນີ້ ເພິ່ນໄປແຕ່ເຊົ້າຜູ້ດຽວເພິ່ນເນາະ ເມຍໄປຕາມຫຼັງ ເພິ່ນໄປກ່ອນພີ່ນ້ອງ. ຕອນນີ້ກໍບັນຍາກາດກຳລັງຊິກຽມກິນເຂົ້າເນາະພີ່ນ້ອງເນາະ. ບໍ່ມີອາຫານພີ່ນ້ອງ ເພິ່ນກຳລັງດັງໄຟ ແບບວ່າຢາກເຜົາໜູ ແບບວ່າໜູຍັງເຄິ່ງໜຶ່ງເນາະພີ່ນ້ອງເນາະ. ຖືກລັບ ແບບວ່າເຈົ້າຂອງສວນນີ້ ຕາດອງ ແບບວ່າເພິ່ນແບ່ງເນາະ ແບ່ງແບບວ່າໄປຫາກິນສອງຄົນພີ່ນ້ອງ ຜູ້ລະເຄິ່ງເນາະ. ຕອນນີ້ເນາະພີ່ນ້ອງ ຕອນນີ້ກໍເວລາ 6 ໂມງເນາະພີ່ນ້ອງ 6 ໂມງເຊົ້າພີ່ນ້ອງ. ເພິ່ນກຳລັງຈີ່ໝາກເຜັດ ແລ້ວກໍຕຳແຈ່ວກິນ ແບບວ່າອາຫານທຳມະຊາດເນາະພີ່ນ້ອງເນາະ. ກໍມີໜໍ່ໄມ້ພີ່ນ້ອງ ໜໍ່ໄມ້ໄຜ່ ແບບວ່າປະມານນັ້ນ. ມາທຸກຄົນກິນເຂົ້ານຳກັນພີ່ນ້ອງ. ອາຫານກໍບໍ່ມີຫຍັງພີ່ນ້ອງ ເພາະວ່າມີຕຳໜໍ່ໄມ້ພີ່ນ້ອງເນາະ ຊຸບໜໍ່ໄມ້ ວ່າງ່າຍໆພີ່ນ້ອງ. ແລ້ວກໍໝາກເຂືອພີ່ນ້ອງເອີຍ ບໍ່ມີ ທີ່ໄວ້ໃຈໄວ້ຫັ້ນ. ມາຈັບເນນເດີ. ກິນແຕ່ດຸງນັ້ນເຕີເດີນີ້ ປານ. ຕ້ອງລ້າງໃຫ້ໃຈເດ້. 2 ໂມງ 3 ໂມງເດ້ ຕີ 3 ໂມງ. ເອົາມັນໄປຊ່ວຍຈ້າດອກ ປາດປຶບ ໄດ້ຫຼາຍ ປາດປຶບ ຈູເດ ຈູໄປປັນຍຸງເອົາໂຈປະ ໃຫ້ໄດ້ບືດ. បានតែ ປຶບ តែមកអេហេអត់តកោះកឆា ຕອນນີ້ແມ່ນກຳລັງເຊຍຫຍ້າພີ່ນ້ອງ ຫຼັງຈາກກິນເຂົ້າແລ້ວເນາະ ມາຄອນເລີ່ມເຊຍຫຍ້າພີ່ນ້ອງ. ເວລາກໍປະມານ 7 ໂມງປະມານນັ້ນແຫຼະພີ່ນ້ອງເນາະ. ແຕ່ວ່າບັນຍາກາດແດດພີ່ນ້ອງເອີຍ ເຫັນໄໝ? ເອົາບໍ່ ຍ່າຍັດນະ ຍັດກະເປນ ດີສະບາຍ.